ໂອ້ ບົວລະພາໄກເຕີບ. 100 ຫຼັກ 100 ປາຍຫຼັກແລ້ວ ກໍມີໄປທາງແດງ. ເຈົ້າເປັນພີ່ນ້ອງກັນບໍ່? ຂ້ອຍຫະ ຈັກພີ່ນ້ອງແນວໃດ ບໍ່ເຂົ້າໃຈເລີຍ. ອະໄລກ່ອນ? ຮູ້ແຕ່ວ່າແບບ ແຕ່ບ້ານດຽວ ພີ່ນ້ອງ. ເຈົ້າຄືບໍ່ລອງລົງມາລົມກັບລາວເບິ່ງ? ລົມໃຫ້ຂ້ອຍລົມແນວໃດ ຂ້ອຍກໍເປັນບ້າແລ້ວ. ລອງຫາຂໍ້ມູນໃຫ້ເບິ່ງດູ. ບາງເທື່ອລາວອາດຈະເວົ້າກັບເຈົ້າວ່າລາວຢາກໄປຫາໃຜ ເຮົາຊິໄປສົ່ງລາວດອກໄປ. ເຈົ້າລອງມາເວົ້າກັບລາວເບິ່ງໄປ ບາດໜຶ່ງ ເພາະວ່າໃຫ້ລາວມີກຳລັງໃຈສຸດທ້າຍ. ຈັ່ງໄປທາງອື່ນ. ໝົດແຕ່ລູກສາວເຂົາຢູ່ນຳແຂກ ເອົາລູກເອົາຜົວມາໄປຫາເຂົາແລ້ວ ມາຖິ້ມແຂກຜູ້ນັ້ນຜູ້ນີ້ ເຂົາບໍ່ຮັບແລ້ວ ເວົ້າ ຈັກແລ້ວ ບ້ານເມືອງໝູ່ຕິເນາະ. ໃຜເບິ່ງໂຕ. ລູກເຈົ້າຢູ່ນຳແຂກບະ? ເອົາຜົວຢູ່ນຳແຂກນຳ ມັນຄຳຮູ້ເຮືອນຫະ. ໄປຫາລູກເຈົ້າແມ່ນຫຍັງ? ຫາຊາວບ້ານເຮືອນໝູ່ບໍ່ຮັບນັ້ນແຫຼະ. ຊາວບ້ານພີ່ນ້ອງກິນເຂົ້າຊາວເຮືອນເຂົາໄດ້ແລ້ວ ຍາມໂຕເຮັດໄດ້ໄປເປັນນະ. ໄປຫາລູກເຈົ້າມັນດີກວ່າ. ທຸກຍາກກໍໄປຫາລູກພຸ້ນແຫຼະ. ບົວລະພາ ບົວລະພາ ເຮືອນພີ່ນ້ອງ ເຮືອນພີ່ນ້ອງ ໄລຟ໌ສົດ. ບ້ານຫຍັງ? ຮະ? ໂອ້ ບົວລະພາ ຄືໄປບໍ່ຖືກເດ້. ບົວລະພາຢູ່ບ່ອນໃດບັດນີ້? ເຈົ້າກໍຍັງບໍ່ຮູ້ຊ້ຳແມ່ນບໍ່ ບົວລະພາ? ດຽວນີ້ຢູ່ນີ້ລະ ບໍ່ມີໃຜຮັບເຈົ້າລະໄປ ວ່ານີ້ຊະ. ມີແຕ່ໄປຫາພີ່ນ້ອງ ຫາລູກ. ປ້າຢູ່ໃສຊະ? ຢູ່ໃນ ຂ້ອຍໂທຫາແລ້ວ ລາວເອົາເຂົ້າໄປສົ່ງກໍໄດ້ລະ. ພີ່ນ້ອງນີ້ເຂົາເຈົ້າບໍ່ຮັບແລ້ວ ມີແຕ່ໄປຫາລູກເຈົ້າລະ ເປັນແມ່ກໍໄປຫາລູກ. ລູກເຈົ້າຢູ່ໃສ? ຢູ່ເຮືອນບໍ່? ແຂກຫັ້ນນະ. ເຈົ້າເປັນຫຍັງກັບລູກເຈົ້າ? ເຈົ້າຈັ່ງບໍ່ຢາກໄປຫາລູກເຈົ້າຫວາ? ກໍລອງໄປເບິ່ງ ຖິ້ມກໍໃຫ້ໄປຖິ້ມ ຄັນວ່າບໍ່ມີໃຜເອົາແທ້ໆ ຂ້ອຍຊິເອົາເຈົ້າກັບວຽງດອກໄປ ເອົາບໍ່? ໄປຫາລູກເຈົ້າ. ໄປ ບ້ານຫຍັງບອກຂ້ອຍມາ. ຖິ້ມກໍໄປຫາລູກຫັ້ນແຫຼະ ເຮັດໄດ້ຊັ້ນ. ເຂົາບໍ່ເອົາເຈົ້າແລ້ວເດ້. ຢູ່ທີ່ເຂົາກໍບໍ່ຮັບ. ໄປຫາລູກຕົວເອງລະ ຖິ້ມກໍເຮັດໄດ້. ເຈົ້າ ຊວນດີໄປຫາລູກພຸ້ນແຫຼະ ໄປຫາທີ່ບ້ານມັນກໍເຂົາບໍ່ເວົ້ານຳແຫຼະ. ມັນບໍ່ແມ່ນອັນ ລູກເຈົ້າຢູ່ບ້ານຫຍັງ? ບອກ ບໍ່ຮູ້ໄດ້ ເພາະວ່າອັນ ມາຊ່ວງໜຶ່ງເລີຍ ເອົາລູກໃຫ້ເຂົາເຈົ້າລ້ຽງຢູ່ ນາເອື້ອຍເພັດນະ ລາວລ້ຽງເອົາລູກ ລູກສາວອະ. ລູກສາວລາວ ເອື້ອຍເພັດນີ້ຫວາ? ເພັດຮ້ານອາຫານນະ ລາວບໍ່ໄດ້ໃຫຍ່ ລາວ ຮ້ານອາຫານລາດດານ. ບ້ານລູກເຈົ້າຊື່ຫຍັງ? ເອົາລູກໃຫ້ເຂົາເຈົ້າລ້ຽງ. ແລ້ວມັນໃຫຍ່ແລ້ວກໍເອົາໄປຜູ້ທີ່ຜູ້ແດນເລີຍ ແລ້ວເອົາລູກເອົາຜົວ ແລ້ວຈັກຊິເອົາຢູ່ໃສຜົວ ໄດ້ລູກແລ້ວ ຍັງເອົາຢູ່ໃສ ແຊບເອົາຢູ່ໃສ ເນາະ. ຂຶ້ນມາຟັງກັບລາວດູ ລາວວ່າບ້ານລູກລາວຢູ່ໃສ? ຂຶ້ນໄປຟັງກັບລາວດູ ບ້ານລູກລາວຢູ່ໃສ? ບ້ານລູກເຈົ້າຢູ່ໃສຕົວະ? ຂຶ້ນໄປຟັງເລີຍ ລາວບໍ່ໄດ້ຍິນເລີຍ. ບ້ານສົມສະໜຸກ ເມືອງທ່າແຂກ. ລຸງເອີຍ ພີ່ນ້ອງເຈົ້າກໍບໍ່ຮັບແລ້ວ ກໍຄືໄປຫາລູກຊາຍ. ນາຍໝໍຢູ່ບໍ່? ສົມສະໜຸກ ກັບບັດນີ້ເຮົາກໍໄປກໍຊອດແຈ້ງເລີຍ ເຮົາກໍບໍ່ໄດ້ນອນ ແລ້ວກໍບອກນາຍບ້ານຫັ້ນເລີຍ. ລູກເຈົ້າຊື່ຫຍັງ? ລາວວ່າຢາກມາ ຢາກໄດ້ກໍຢາກມາ ລາວກໍເຂົ້າມາສົ່ງ. ຊື່ສາວຕ້ອຍ ບ້ານທ່າແຂກ ບ້ານສົມສະໜຸກ ເມືອງທ່າແຂກ. ເບີມີຫຍັງຮູ້ຢູ່ເບີ? ຮະ? ເຂົາເຮັດທານ ເຂົາເຮັດທານ. ສົມສະໜຸກ. ສວນສະໜຸກທ່າແຂກໄກບໍ່? ຮູ້ຈັກບໍ່? ກໍຢູ່ບໍລິເວນແຖວນັ້ນແຫຼະ ມັນມີສວນສະໜຸກທຸກຕົວ. ອໍ ແມ່ນບໍ່? ແລ້ວປ້າທີ່ເອື້ອຍໂທຫາ ມີເບີລູກສາວລາວບໍ່? ໄປທາງເມືອງວຽງ. ອາຈານເອົາໂທລະສັບມາ ຂໍເບີລາວໄວ້ ມີຫຍັງຊິໄດ້ໂທຖາມລາວ ຂໍຄວາມຊ່ວຍເຫຼືອອີກແຮງໜຶ່ງ. ເມືອງວຽງນະ ໄປທາງຫຼັກ 4 ຄືວຽງ ທາງຫຼັກ 4 ແລ້ວຈະມີບ່ອນເຂົາມັກເຜົາຖ່ານຢູ່ໂຮງຮຽນ. ເອົາຜົວຢູ່ທີ່ໃດ? ມັນສວນສະໜຸກ ສຸກສະຫວັນຊິບໍ່? ສວນສະໜຸກບໍ່ ຫຼືສຸກສະຫວັນ? ໂອ້ ຄືຊິເປັນລົມ. ແມ່ນບໍ່ຢູ່ສວນສະໜຸກ? ອີຫຍັງວະ ໂດຍ. ບ້ານສວນສະໜຸກຢູ່ໃສ ໄກບໍ່ນໍ ເມືອງທ່າແຂກ? ດຽວນີ້ເຮົາຢູ່ເມືອງມະຫາໄຊ ເຮົາຕ້ອງໄດ້ກັບອອກໄປອີກທ່າແຂກ. ຕ້ອງໄດ້ກັບໄປບ້ານສວນສະໜຸກ ເພາະວ່າລູກສາວລາວຢູ່ຫັ້ນ ຢູ່ນີ້ເຂົາເຈົ້າບໍ່ຮັບແລ້ວ ບໍ່ຮັບແລ້ວ. ເວົ້າວ່າເຂົາເຈົ້າບໍ່ຮັບຊະເນາະ ເອົາຕົງໆເລີຍວ່າບໍ່ຮັບເນາະ ໃຊ້ຄຳວ່າບໍ່ຮັບ. ເອີ ນັ້ນແຫຼະ ບໍ່ຮັບນັ້ນແຫຼະ ພີ່ນ້ອງກັນຢູ່ມາ ມັນຍາກຢູ່. ເຂົ້າໃຈຢູ່. ພີ່ນ້ອງເພິ່ນມາເຄະມາຂາແມ່ນຫຍັງ ພີ່ນ້ອງມາເຄະມາຂາວ່າຊີ້ຊະ. ຈັກສ່ຳໃດ ມາລະບ້ານເມືອງໝູ່ອີກເດ້ ຫັ້ນນີ້ອີກເດ້ ມັນຍາກ ມັນບໍ່ແມ່ນນະ ມັນສະບາຍ. ບ້ານສວນສະໜຸກຢູ່ເມືອງທ່າແຂກເລີຍ. ລູກຖິ້ມ ເຂົາບໍ່ມີເງິນໄປປົວ ວ່າຈັ່ງໃດ ເວົ້າວ່າເຂົາບໍ່ມີເງິນມີຄຳກໍມີເນາະ ເຜົາຖ່ານຂາຍ ຄືວ່າເວົ້າແລ້ວເຜົາຖ່ານ ລູກຫັ້ນນະເຜົາຖ່ານ ເຂົາມີແຕ່ແຖວໆນັ້ນຊິ ຄັນວ່າຢູ່ຊິ ມີແຕ່ໄປເອົາໄມ້ໂຮງເລື່ອຍມາເຜົາຂາຍ ແຖວໆນັ້ນ ເອີ ຈາກຫຼັກ 4 ໄປຫາເງິນວຽງນີ້ ເພາະວ່າໄປຮຽນຢູ່ຫັ້ນ ຮຽນຢູ່ທ່າແຂກ ແລ້ວສ່ວນຫຼາຍແລ້ວເຂົາເຜົາຖ່ານຂາຍ ກໍເຜົາຖ່ານຂາຍກໍຄືວ່າຄົນກໍບໍ່ມີຫັ້ນແຫຼະ ຄົນເຜົາຖ່ານຂາຍຫັ້ນນະ ຄົນເຜົາຖ່ານໄປເອົາຊື້ໄມ້ໂຮງເລື່ອຍມາຂາຍ ມາເຜົາ ເປັນແນວນັ້ນ. ຄົນແຖວນັ້ນດອກ ຊາຢູ່ຕະກີ້ນະ ຄັນລາວເວົ້າເຜົາຖ່ານນະ ຊາເຈົ້າຂອງຢູ່ຕະກີ້ 2004 2005 ຂອງຢູ່ທ່າແຂກນະ ຢູ່ທາງຫຼັກ 4 ແລ້ວທີ່ນັ້ນແຫຼະ ມີບ້ານນັ້ນແຫຼະ. ຕອນນີ້ຍັງຕັດສິນໃຈບໍ່ໄດ້ເທື່ອວ່າຊິໄປຈຸດໃດ ທາງເລືອກສຸດທ້າຍກະກັບໄປຫາລູກສາວລາວຢູ່ທ່າແຂກ ແຕ່ວ່າບໍ່ຮູ້ຢູ່ຈຸດໃດອີກ ຮູ້ແຕ່ບ້ານ ແຕ່ບໍ່ຮູ້ວ່າເຮືອນລູກສາວລາວຢູ່ໃສ. ແມ່ນລະ ເຮົາຍັງບໍ່ຮູ້ວ່າຊິເຈີລູກສາວລາວບໍ່ເວລາເຮົາໄປ. ອັນເອື້ອຍນັ້ນກໍບໍ່ຮູ້ວ່າຢູ່ໃສຄືກັນ ຂະໜາດຊື່ລາວກໍຍັງບໍ່ຮູ້ ຊື່ລູກສາວລາວ ເອື້ອຍນັ້ນນະ ຊື່ລູກສາວຂອງພໍ່ລຸງນີ້ລາວກໍບໍ່ຮູ້. ຕອນນີ້ກຳລັງຖ້າຕັດສິນໃຈຢູ່ວ່າຊິເຮັດຈັ່ງໃດ. ແຕ່ເບິ່ງອັນພໍ່ຕູ້ເພິ່ນເມື່ອຍແຮງລະ ໄດ້ໃສ່ອົກຊີແລ້ວຕອນນີ້. ບອກວ່າໃຫ້ໄປຫຼັກ 7 ມາຫາເມືອງມະຫາໄຊຢ່າງດຽວ ແລ້ວໝໍກໍຕັດສິນໃຈໃຫ້ອອກມາ ແລ້ວໃຫ້ທີມນີ້ມາສົ່ງ. ຫຼາຍແລ້ວ ຊິໄປຈັ່ງໃດເນາະບາດນີ້. ພໍ່ຕູ້ ຫິວນ້ຳບໍ່? ຫິວນ້ຳບໍ່? ກິນນ້ຳບໍ່? ເອົາບໍ່? ເອີ ດຽວເຮົາເອົາອອກໃຫ້. ດຽວເຮົາໄຂນ້ຳໃຫ້. ເອົາ ກິນນ້ຳກ່ອນ. ດຽວ ອູ້ ທໍ່ ດຽວຈັບກ່ອນແປັບໜຶ່ງ. ສຳມະໂນຄົວໂຕເລກເຈົ້າຢູ່ບ້ານໃດ? ເຈົ້າມີສຳມະໂນບໍ່? ເດ້ ໃສ່ທໍ່ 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 ໃສ່ທໍ່. ບໍ່ມີສຳມະໂນ. ຫຍັບລົງໜ້ອຍໜຶ່ງ. ເຈົ້າບໍ່ມີສຳມະໂນຄົວໂຕເລກເລີຍຫວາ? ໂອ້ຍ. ລາວກິນຫຍັງບໍ່ໄດ້ເລີຍ ກິນນ້ຳກະຍັງຍາກຕອນນີ້ ກິນເຂົ້າກິນຫຍັງລາວກະບໍ່ຢາກ. ຫິວເຂົ້າບໍ່? ບໍ່ຫິວ. ອົດເອົາເດີ ຈັກໜ້ອຍກະຊິຮອດແລ້ວ. ອົດເອົາ ອົດເອົາ. ກັບວຽງບໍ່? ກັບວຽງບໍ່? ເມືອວຽງບໍ່? ບໍ່ເມືອວຽງ. ແລ້ວເຈົ້າຊິໄປໃສ? ບົວລະພາລາວກໍບໍ່ຮູ້ຄືເກົ່າວ່າຜູ້ໃດເປັນພີ່ນ້ອງລາວ. ຢູ່ແຂວງນີ້ມີສູນສົງເຄາະບໍ່? ສູນສົງເຄາະ. ຄຳຖາມຈາກອ້າຍ. ບັກອ້າຍກໍບໍ່ຍອມຮັບ. ໄປ ຈັ່ງໃດກໍໄປຊອກຫາເຮືອນລູກລາວກ່ອນໄປ. ຄັນເປັນຈັ່ງໃດກໍຖິ້ມເງິນໃຫ້ ໃຫ້ຈັກ 5 ລ້ານ 10 ລ້ານນີ້ ຊິເອົາບໍ່? ເອີຍ ນີ້ເຮືອນລູກຂ້ອຍແນ່ ໃຫ້ຂີ່ລົດເມືອວຽງນີ້ນະ. ມັນບໍ່ຈຳເປັນເດ້. ໄປປະມານ 2 ຫຼື 3 ລັກແຫຼະ ມັນມີທາງລ້ຽວເຂົ້າໂຮງງານເຂົາ ໂຮງງານອິນຊີນະ ບໍ່ຮອດສາມແຍກ. ໂອ້ ຄືລົດຊິໄປອັນປາກເຊໄປທາງໃຕ້. ອີ່ມແລ້ວບໍ່? ກິນນ້ຳ ກິນນ້ຳອີ່ມລະ. ໂອ້ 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 ບ່ອນເຮົາ ໄປຮອດໜ້ອຍໜຶ່ງແລ້ວ ມີທາງສາມແຍກກໍໄປຫັ້ນ. ພວກເຂົາວາງທ່າແລ້ວ ເຂົາເຈົ້າເຂົາເຫັນຂອງເຂົາຢູ່ຫັ້ນ. ລະອັນນັ້ນ ລະອັນຜູ້ທີ່ເຮົາໂທຫາຫວ່າງໜຶ່ງນີ້ແມ່ນອັນນາຍບ້ານບ້ານນີ້ຫວາ? ແມ່ນລະ ແຕ່ບ້ານນີ້ລະບໍ່ແມ່ນຄົນບ້ານນີ້ ລະກໍເຂົາກໍບໍ່ຮູ້ກັນນີ້ລະ. ເອົາໄງລາວທ່ຽວແຕ່ມາຫຼິ້ນນີ້ ແຕ່ລາວເຄີຍເຮັດວຽກນຳບ້ານນັ້ນ ລາວທ່ຽວໄປທ່ຽວມານະ ຄັນນີ້ກໍພີ່ນ້ອງນີ້ ໄປເອົາ ພີ່ນ້ອງຊື້ລູກລາວ ລາວກໍເອົາເງິນໃຫ້ ຄັນວ່າລາວເອົານະ. ເພາະມັນໄປຫັ້ນແຫຼະ ຈະມີທາງໂຮງຫຼິ້ນຈັ່ງຊີ້ ເຂົ້າໄປແລ້ວ ຢູ່ເບື້ອງຂວາມືເລີຍຫວາ? ຢູ່ເບື້ອງຂວາມື ທາງເຂົ້າໂຮງຫຼິ້ນຈັ່ງຊີ້ ຄັນເຂົາຂ້າມ ລາວວ່າລາວໄປໄກ ຄືລາວວ່າມື້ກີ້ນີ້ ໄກອັນນ່າ ຂີ່ລົດໄປ ລາວວ່າ ກໍຈະແມ່ນແຖວນັ້ນແຫຼະ ເຜົາຖ່ານນະ ເພາະວ່າເຄີຍຢູ່ຫັ້ນ ແລ້ວກໍເຜົາຖ່ານແຖວນັ້ນ ແຕ່ດົນແລ້ວ ຫຼາຍປີແລ້ວ ດຽວນີ້ກໍຍັງມີເຜົາ ຄັນພໍ່ມີເງິນລູກກໍຊິເອົາຢູ່ດອກ ແຕ່ວ່າເນາະ ເຜົາຖ່ານຂາຍແລ້ວ ເຂົ້າໃຈ ເຂົ້າໃຈຢູ່ ແຕ່ວ່າມັນກໍພໍເນາະ ກະຄັນວ່າກະຊິຖິ້ມຫຼືບໍ່ຖິ້ມກໍບໍ່ແມ່ນ ຫຼືວ່າບໍ່ຖິ້ມກໍມີ ບໍ່ມີເງິນພາໄປກໍມີ. ຖ້າວ່າເອົາໄປໄວ້ໂຮງໝໍນີ້ບໍ່ໄດ້ບໍ່? ບໍ່ໄດ້ ຕ້ອງພາໄປຫາລູກລາວກ່ອນ ຈັ່ງໃດເຮົາກໍໄດ້ຫາຍາດລາວນະ. ມັນແນວນັ້ນເນາະ ໄປ ເຈົ້າໄປຫາລູກລາວ ເຮົາກ່ອນເຮົາຊິມາຮອດນີ້ ລາວກໍວ່າເຮືອນລາວຢູ່ນີ້ ເຮືອນລາວຢູ່ນີ້ນະ. ແມ່ຄືພີ່ນ້ອງເຂົາເຈົ້າວ່າລາວບໍ່ຢູ່ນີ້ ເວົ້າເນາະ ເຂົາເຈົ້າເວົ້າສ່ຳນັ້ນເຮົາກໍເຂົ້າໃຈແລ້ວນະ. ໄປ ແຕ່ວ່າເມືອງບົວລະພາ ໄປອາຈານນິມົນ. ຂອບໃຈຕຳຫຼວດເພິ່ນ ຂອບໃຈເດີ. ເອົາໂທເດີເອີຍ ໂທມາລົບກວນຕອນກາງຄືນ. ຂອບໃຈເດີ. ຂອບໃຈໂລກທັງໃບທີ່ເຮັດໃຫ້ຮູ້ວ່າ ແບັດເຕີຣີຊິເບິດແລ້ວເດີ. ດຽວໆ ຢືມກັນນະ. ຕອນນີ້ນະ ພວກເຮົາ ແສງ ມາຮອດບ້ານທີ່ພໍ່ຕູ້ບອກວ່າລາວຢາກຈະມາ ແຕ່ມາບໍ່ເຖິງແລ້ວ ກໍຄືບໍ່ມີຜູ້ໃດຮັບ ພີ່ນ້ອງກໍຄືບໍ່ຮັບແລ້ວ. ທີນີ້ກໍຄືໄປຕາມຫາລູກລາວຕໍ່. ຕອນນີ້ຢູ່ບ້ານຫຼັກ 7 ເມືອງມະຫາໄຊ ທີ່ໄປຕາມຫາລູກ ຕາມ ຕາມຫາລູກຕໍ່ເດ້. ບາຍບາຍເດີທຸກຄົນເດີ ດຽວຊິມາໄລຟ໌ໃຫ້ເບິ່ງອີກຕອນຕໍ່ໄປ. ມີຈັກຄົນເບິ່ງ? ຮະ? 74 ຄົນ. ຂອບໃຈທີ່ຄອມເມັນແນະນຳເດີທຸກຄົນ. ຖ້າເປັນຈັ່ງໃດຊິໄລຟ໌ສົດອີກຄັ້ງ. ໄປຍ່ຽວກ່ອນແປັບ. ຂອບໃຈເດີທຸກຄົນ ທຸກຄົນ ຂອບໃຈຫຼາຍໆ. ດຽວຊິ ຖ້າຮອດບ້ານນັ້ນລະຊິໄລຟ໌ສົດອີກຄັ້ງ. ຂອບໃຈເດີ ຂອບໃຈທີ່ຄອມເມັນທຸກຄົນ.